ປີ 2025 ອົງການກວດສອບແຫ່ງລັດສາມາດກວດສອບໄດ້ 150 ກວ່າເປົ້າໝາຍ, ເກັບກູ້ຄືນໄດ້ 5,303 ຕື້ກວ່າກີບ ແລະ 310,000 ໂດລາສະຫະລັດ. ກອງປະຊຸມວຽກງານກວດສອບແຫ່ງລັດທົ່ວປະເທດປະຈຳປີ 2026 ຈັດຂຶ້ນວັນທີ 6 ຫາ 7 ເມສາ 2026 ໂດຍການເປັນປະທານຂອງທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ, ມີບັນດາທ່ານຮອງປະທານອົງການກວດສອບແຫ່ງລັດ, ຄະນະນຳຂອງອົງການກວດສອບປະຈຳພາກ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ແສງເພັດ ສີຫາວົງ ຫົວໜ້າກົມປະເມີນຄຸນນະພາບການກວດສອບ ໄດ້ລາຍງານບົດສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງອົງການກວດສອບແຫ່ງລັດ. ຜົນສຳເລັດທີ່ພົ້ນເດັ່ນໃນປີ 2025 ແມ່ນສາມາດດຳເນີນການກວດສອບໄດ້ທັງໝົດ 154 ເປົ້າໝາຍ, ເທົ່າກັບ 100% ຂອງແຜນການ, ຜ່ານການກວດສອບ ແລະ ຊຸກຍູ້ການແກ້ໄຂ, ສາມາດເກັບກູ້ລາຍຮັບມອບຄືນງົບປະມານແຫ່ງລັດໄດ້ທັງໝົດ 5,303.17 ຕື້ກີບ ແລະ 310,000 ໂດລາສະຫະລັດ. ນອກນີ້ຍັງໄດ້ຍົກໃຫ້ເຫັນຜົນສຳເລັດຂອງຫົກແຜນວຽກຈຸດສຸມ, ໂດຍສະເພາະການບັນຈຸວຽກງານກວດສອບເຂົ້າໃນລັດຖະທຳມະນູນສະບັບປີ 2025 ເພື່ອເພີ່ມສິດໃຫ້ອົງການກວດສອບແຫ່ງລັດໄດ້ດຳເນີນການກວດສອບຢ່າງເປັນເອກະລາດ. ກອງປະຊຸມຍັງໄດ້ປຶກສາຫາລືເຈາະຈົງກ່ຽວກັບການກວດສອບໃນຂົງເຂດທີ່ມີຄວາມສ່ຽງ ເປັນຕົ້ນ ການກວດສອບຂຸດຄົ້ນແຮ່ຄຳແບບທົດລອງ ທີ່ພົບເຫັນການຂຸດຄົ້ນເກີນເນື້ອທີ່, ການຄຸ້ມຄອງເຂດເສດຖະກິດພິເສດ, ລວມເຖິງການເລັ່ງທວງມອບລາຍຮັບເຂົ້າງົບປະມານຈາກບັນດາໂຄງການລົງທຶນ ແລະ ວິສາຫະກິດລັດ.